ະບາຍດີທຸກຄົນເນາະ ນີ້ເຮົາພາທຸກຄົນມາຍິງໜູເນາະ ເຮົາເຮັດຮັງອ້ອຍຢູ່ຫັ້ນ. ດຽວມາເບິ່ງວ່າມັນຈະກິນບໍ່. ເຮົາເຮັດປະໄດ້ຫ້າຄືນແລ້ວເນາະ. ດຽວມາເບິ່ງ ມື້ນີ້ຈະຍິງເອົາໝົດເນາະ. ໜູນ້ອຍເຮົາກໍຈະເອົາເມືອກິນ. ຍິງເອົາໜູນ້ອຍ ຍິງໜູນ້ອຍ ແລ້ວກໍເຮົາກັບມາໃສ່ພ້ອມເນາະ. ນີ້ຮັງອ້ອຍເຮົາ ກິນຢູ່ ກິນຢູ່. ໂອ້ຍ ໂອ້ຍ ນີ້ເນາະ ນີ້ຮອຍມັນກັດ. ອ້າວ ມືດແລ້ວເນາະ. ຮອຍມັນກິນຫຼາຍຢູ່ເດ້. ເບິ່ງຮອຍມັນກິນ ກິນຫຼາຍຢູ່. ບໍ່ຮູ້ວ່າຈະມີໜູໃຫຍ່ບໍ່ເນາະ ບໍ່ຮູ້ວ່າຈະມີໜູຫວາຍບໍ່ນີ້. ໜູນ້ອຍຮັບຮອງວ່າມີຢູ່ແລ້ວເນາະ. ເພາະວ່າມັນກິນເມື່ອຄືນນີ້ເນາະ. ໂອເຄເນາະ ແລ້ວຖ້າມາລຸ້ນນຳກັນ ມານັ່ງເບິ່ງວ່າຈະໄດ້ໜູຫວາຍບໍ່. ດຽວເຮົາຈະໃສ່ກັບນີ້ເນາະ ໃສ່ກັບປະນີ້ຫຼັງໜຶ່ງ ກະໃສ່ເທິງຫຼັງໜຶ່ງ ຢອງຢູ່ນີ້ຫຼັງໜຶ່ງເນາະ ໃສ່ສາມສີ່ຫຼັງນີ້ລະກັບ. ໜູຖືກກັບ. ໜູຜ່ານເນາະ ຖືກກັບ ບໍ່ທັນຍິງ. ໜູຖືກກັບອີກແລ້ວ ຫຼັງເກົ່າ ຫຼັງຖືກເມື່ອກີ້ນີ້ເນາະ. ໃຫຍ່ກ່ອນໂຕເມື່ອກີ້ເນາະ. ໂຕທຳອິດໂຕນ້ອຍກ່ອນ ໂຕນີ້ໂຕໃຫຍ່ກ່ອນ. ໜູຖືກກັບອີກແລ້ວເນາະ ນີ້ ເຫັນບໍ່? ໄດ້ໜູແດງຄືເກົ່າເນາະ ສາມໂຕນີ້ເອົາໜູຜ່ານ ໜູແດງ. ໂອເຄເນາະ ເຮົາໄດ້ໜູສາມໂຕລະ ເຮົາວ່າຈະເມືອລະເນາະ ໄປໄຕ່ໜູຢູ່ແຄມໜອງກ່ອນເນາະ ຄັນຄາກຮ້ອງຫຼາຍໆຫັ້ນ ບາງເທື່ອກະຊິການຄັນຄາກເມືອພ້ອມເນາະ. ດຽວໄປການໜູພຸກຢູ່ແຄມໜອງຫັ້ນ ມາຕອນນັ້ນກະໄດ້ສອງໂຕເນາະ. ນີ້ເນາະ ໜູເຮົາໄດ້ຖືກກັບໝົດສາມໂຕ ບໍ່ໄດ້ຍິງຈັກບາດເລີຍເນາະ. ໂຕໃຫຍ່ຢູ່ເນາະ. ດຽວເຮົາລົງໄປການໜູຢູ່ແຄມໜອງແລ້ວຈະເມືອເລີຍເນາະ.